ພີ້ ພີ່ນ້ອງ ກຳລັງອາບນ້ຳໃຫ້ນ້ອງຊາຍຢູ່ທາງນີ້. ໂອ້ໂທ້ ເນາະ ຍັງ ໂອ້ຍ ສະຫວ່າງສະໄຫວຄືເກົ່າ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເນາະ ຍັງໃໝ່ ຍັງອ່ຽມ ຍັງສະອາດສະອ້າງເໝືອນເດີມ ບໍ່ມີປ່ຽນແປງ ພີ່ນ້ອງເອີຍເນາະ ບໍ່ໄດ້ ໂອ້ ຍັງສະພາບຄົງເດີມຢູ່ ລົດນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ ລົດຄົງເດີມ ຄົນກໍຊິຄົງເດີມຄືເກົ່າບໍ່ເນາະ ຫຼືວ່າເອົາເມຍແມ່ນຄວາມເພິ່ນເວົ້າຢູ່ບໍ່ເນາະ ອັນນີ້ເນາະ ນ້ອງເອີຍ. ຈັກຊິເອົາເມຍຢູ່ໃສເນາະ ຮະ ບໍ່ຈັກຊິເອົາເມຍຢູ່ໃສ. ອ້າວ ມີຫຍັງແດ່ເບິ່ງ ໂອ້ ໄຂ່ ມີ ແລ້ວກະປາປ໋ອງ ແປ້ງນົວ ນ້ຳມັນພືດ ເກືອ ແລ້ວກະ ໂອ້ ໂຕນີ້ແຫຼະ ນີ້ສຳຄັນເດ້ໂຕນີ້ ແຟັບເນາະ ແລ້ວກະອາຕຽວ ເຜັດ ພີ່ນ້ອງເອີຍເນາະ. ໄປ ເອົາຫິ້ວອັນໂຕເບົາເຂົ້າໄປຫ້ອງກ່ອນເນາະ. ໂດຍ ໂດຍ. ເນາະ. ໂອ້ ໜັກຄືກັນ ເນາະ ນ້ອງເນາະ. ເອົາ ບາດນີ້ຮຽບຮ້ອຍພີ່ນ້ອງເອີຍ ປິດໄວ້ບາດນີ້ເດີເນາະ. ໂອ້ ສີສັນງາມຕາບາດນີ້ ເບິ່ງ ເບິ່ງເນາະ ມັນກໍຄືແລ້ວວະ. ໂທ້ ພີ່ນ້ອງເອີຍເນາະ ເປັນເວລ່ຳເວລາດົນນານເນາະ ທີ່ຫ່າງເຫີນຈາກນ້ອງຊາຍຄົນນີ້ໄປ ພີ່ນ້ອງເອີຍເນາະ ບໍ່ໄດ້ມາໃກ້ມາທັດນ້ອງເພິ່ນເລີຍ ຈັກເປັນຈັ່ງໃດວ່າຊັ້ນພີ່ນ້ອງເອີຍເນາະ. ລ່າສຸດ ສຸດລ່ານີ້ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ມີໂອກາດເນາະ ໄດ້ແວະຫານ້ອງເພິ່ນອີກຄັ້ງໜຶ່ງ ນ້ອງສອນລາມເນາະ ນ້ອງໜຸ່ມສອນລາມ ກະໄດ້ຍິນຂ່າວນຳບ່າວຊຽງ ພີ່ນ້ອງເອີຍເນາະ ເພິ່ນວ່ານ້ອງສອນເອົາເມຍແລ້ວເດີວ່າຊັ້ນ ໄປຍິນດີນຳນ້ອງເພິ່ນແດ່ເນາະ. ມື້ນີ້ກໍເລີຍແວະມາຢ້ຽມເບິ່ງນ້ອງເພິ່ນ ພີ່ນ້ອງເອີຍເນາະ ວ່າແມ່ນແທ້ບໍ່ວ່າຊັ້ນເນາະ. ເອົາເມຍ ເອົາເມຍຄືບໍ່ບອກກັນເນາະ ເນາະ. ເບິ່ງ ເບິ່ງ ເບິ່ງກ່ອນພີ່ນ້ອງເອີຍເນາະ ແມ່ນເລື່ອງຈິງຫຼືວ່າເລື່ອງປອມເນາະ. ພີ່ນ້ອງກຳລັງອາບນ້ຳໃຫ້ນ້ອງຊາຍຢູ່ທາງນີ້. ໂອ້ໂທ້ ເນາະ ຍັງ ໂອ້ຍ ສະຫວ່າງສະໄຫວຄືເກົ່າ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເນາະ ຍັງໃໝ່ ຍັງອ່ຽມ ຍັງສະອາດສະອ້າງເໝືອນເດີມ ບໍ່ມີປ່ຽນແປງພີ່ນ້ອງເອີຍເນາະ ບໍ່ໄດ້ຈົກຕາເນາະ ມາແຕ່ລະຄັ້ງແຕ່ລະຄາກະສະອາດສະອ້າງດີພີ່ນ້ອງເອີຍເນາະ. ໂອ້ ເຮັດຫຍັງຢູ່ໄດ໋ຫຳເອີຍ? ລ້າງລົດ. ໂອ້ ພໍ່ໜຸ່ມຄົນນີ້ພີ່ນ້ອງເອີຍເນາະ ບໍ່ເຫັນກັນດົນ ເນາະ. ໂອ້ ເປັນຈັ່ງໃດ ເປັນຈັ່ງໃດເນາະ? ໂດຍ ສະບາຍດີຢູ່. ສະບາຍດີຢູ່. ໂດຍ. ໂອ້ ລົດກໍຍັງອ່ຽມຄືເກົ່າ. ເອົ້າ ປ້າຍຍັງບໍ່ໄດ້ບໍ່ນີ້? ໂດຍ ຍັງ. ໂອ້ ດົນແທ້ເນາະ. ໂດຍ. ອ້າຍ ວ່າຊິເບິ່ງປ້າຍເບິ່ງຫຍັງຢູ່ເດ້ນີ້ ພີ່ນ້ອງ ຊິຊື້ເລກຊື້ຫວຍນີ້ເນາະ ຍັງບໍ່ມີຢູ່ ລົດຈົນຊິເພເລີຍ ຍັງບໍ່ໄດ້ປ້າຍຢູ່. ໂອ້ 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 ໂອ້ຍເນາະ ໂອ້ ຍັງສະພາບຄົງເດີມຢູ່ ລົດນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ ລົດຄົງເດີມ ຄົນກໍຊິຄົງເດີມຄືເກົ່າບໍ່ເນາະ ຫຼືວ່າເອົາເມຍແມ່ນຄວາມເພິ່ນເວົ້າຢູ່ບໍ່ເນາະ ອັນນີ້ເນາະ ນ້ອງເອີຍ. ຈັກຊິເອົາເມຍຢູ່ໃສເນາະ ຮະ ບໍ່ຈັກຊິເອົາເມຍຢູ່ໃສ. ອ້າວ ເພິ່ນເວົ້າແລ້ວບໍ່ແມ່ນບໍ່ຊັ້ນນີ້? ບໍ່ແມ່ນ. ໂອ້ຍ ປ້າລຸງ FC ວ່ານ້ອງສອນເອົາເມຍແລ້ວ ວ່າໄປເບິ່ງລາວແດ່ວ່າ ຊິແຕ່ງກັນສັກໜ້ອຍນີ້ວ່າຊັ້ນ. ເອົາເລີຍ ເອົາ ອ້າຍກໍເລີຍວິ່ງມາຫານີ້ພີ່ນ້ອງ ແມ່ນແທ້ບໍ່ວ່າຊັ້ນເນາະ. ໃຜຊິເອົາເນາະ. ໂອ້ ຄຳວ່າເອົາກໍມີຜູ້ໃຫຍ່ເພິ່ນຢາກສົມທົບຄ່າສິນສອດໃຫ້ນີ້ນະ. ໂດຍ. ຄຳນີ້ຄຳເອົາອີ່ຫຼີແມ່ນບໍ່ເນາະ? ເລື່ອງຈິງບໍ່ນ້ອງ? ບໍ່ ເວົ້າຊື່ໆ. ໂອ້ຍ ຊັ້ນເນາະ. ບໍ່ ໂອ້ ຈັກຊິບອກນັ້ນນະ. ຕາຍຄັກ ບາດນີ້ແມ່ນເຖົ້າຂ້າງໂຄກແລ້ວເນາະ ບາດນີ້ພີ່ນ້ອງເອີຍ ຂ້າງໂຄກແລ້ວ ເນາະ. ເອົາໄປມ້ວນນ້ຳມ້ວນໃນກ່ອນຊະ ອ້າຍມາຫາມາດິນນຳມື້ນີ້ພີ່ນ້ອງເອີຍເນາະ. ມາທັກມາຖາມເບິ່ງກ່ອນ ມອດນ້ຳກ່ອນພີ່ນ້ອງເອີຍເນາະ. ໂທ້ ເປັນຈັ່ງໃດ ເປັນຈັ່ງໃດ ໃສ ອັນຕູ້ພົງຕູ້ພໍ່ເດ້ ໄປທາງໃດ? ໄປໃສ່ແຫ້ວ. ໂອ້ ໃສ່ແຫ້ວ ແຫ້ວໝູ. ໂດຍ. ໂອ້ ພີ່ນ້ອງເອີຍເນາະ. ເຈົ້າກໍໄດ້ຢູ່ເຮືອນມື້ນີ້ເນາະ. ໄປໃສມາແຕ່ເກົ່າຄືບໍ່ຄ່ອຍເຫັນ? ຮະ? ໄປສວນນີ້ແຫຼະ ໄປສວນກ້ວຍ ສວນ ອໍ ໄປເຮັດສວນກ້ວຍສວນມັນຊ່ວງໜຶ່ງເນາະ. ມາແຕ່ລະຮອບກໍບໍ່ຄ່ອຍເຫັນນ້ອງເພິ່ນນັ່ງຢູ່ຕະລຸ່ມຕະລ່າງນີ້ ອ້າຍກໍເລີຍແລ່ນປຸດປັດປຸດປັດໄປພີ່ນ້ອງເອີຍເນາະ. ໄປສົ່ງກ້ວຍໃຫ້ຫວຽດນະ ໄປ 3 ໂມງແຕ່ເຊົ້າ. ປະມານ 9 ໂມງນີ້ກໍໄດ້ເມືອແລ້ວ ເມືອແຕ່ 8 ໂມງ ແລ້ວກໍອາບນ້ຳ ແລ້ວກໍຫຼິ້ນ. ມັນກໍບໍ່ຄ່ອຍໄດ້ເຫັນກັນເນາະ ໂດຍ ພີ່ນ້ອງເນາະ. ໂອ້ ເປັນຈັ່ງໃດ ມຸງຫຼັບມຸງນອນຍັງຄືເກົ່າ? ໂດຍ. ຍັງ ໂອ້ ຍັງບໍ່ໄດ້ປ່ຽນແປງດີບໍ່ນີ້ ແມ່ນບໍ່? ໂດຍ. ອໍ ຍັງ ໂອ້ຍ ເບິ່ງສະພາບນີ້ຄືເກົ່ານີ້ພີ່ນ້ອງເອີຍເນາະ. ຄືເກົ່າແລ້ວນີ້ເນາະ ບໍ່ໄດ້ລູກໄດ້ເມຍໝູ່ດອກອັນນີ້ພີ່ນ້ອງເອີຍ. ໃສ່ຕູ້ເຢັນນະ ເບິ່ງຢູ່ຫັ້ນ ມີຫຍັງ? ບໍ່ມີຫຍັງ. ຢາກກິນນ້ຳເຢັນເດ້. ໂອ້ຍ ແຕ່ເກິ່ງເປິງຊື່ໆ ອັນນີ້ພີ່ນ້ອງເອີຍເນາະ. ມັນໄຟເຂົ້າຢູ່ບໍ່ນີ້ຄຳ? ເຂົ້າຢູ່ ເຂົ້າຢູ່ເນາະ. ເອົາເປີດຄອຍຊື່. ໂອ້ ນ້ອງເພິ່ນເປີດຄອຍ ເພາະວ່າບໍ່ມີແນວແຊ່ເນາະ. ໂດຍ. ຕາຍ ຊ່າງເປັນແທ້ນີ້ເນາະ. ໂດຍ. ສົມວ່າຢູ່ຜູ້ດຽວດີໆ ບໍ່ມີອີ່ຫຍັງເລີຍອັນນີ້. ໂອ້ ຕາຍແລ້ວອັນນີ້ພີ່ນ້ອງເອີຍເນາະ. ເອົາ ຫາເງິນກໍຊື້ເຂົ້າກິນແດ່. ຊື້ເຄື່ອງຢູ່ເຄື່ອງກິນແດ່ຫຼາຍແນວ. ກໍເລີຍບໍ່ໄດ້ຄ່ອຍຊື້ພວກເອົາມາໄວ້ຕູ້. ໂດຍ. ເນາະ ເສຍນ້ຳເສຍໄຟແດ່. ເປັນຈັ່ງໃດ ຟືນໄຟນີ້ເສຍເດືອນເທົ່າໃດ? ໄຟ ໄຟເດືອນໜຶ່ງໄດ້ 30 40 ພັນ. ກໍ ແລ້ວກໍ 50 ຄັນສູງ ຄັນມັນຂຶ້ນປະມານ 115 ພັນ. ອໍ ແຕ່ວ່າຢູ່ລາວໆ ປະມານ 100 ບາດນະເນາະ. ໂດຍ. ທີ່ຕ້ອງເສຍເລີຍໆນີ້ປະມານ 100. ນ້ຳເດ້ ນ້ຳ ນ້ຳ 90. 90. ໂອ້ ມັນຢາກແພງເນາະ ນ້ຳເນາະ. ໂດຍ. ບັດຍາມລົງຫັ້ນ 25 25 ນີ້ມັນຂຶ້ນເດ້. ອໍ. ເດືອນນີ້ຂຶ້ນ ເດືອນນັ້ນລົງ. ເທື່ອກໍສອງສາມເດືອນເທື່ອໜຶ່ງມັນຂຶ້ນ. ເດືອນນີ້ເສຍໄປ 90 ພັນ. ນ້ຳເນາະ 95 ພັນ ກະລວມໆແລ້ວກະປະມານແສນປາຍເນາະ. ໂດຍ. ທັງຄ່ານ້ຳຄ່າໄຟ. ໂດຍ. ໂອ້ ພີ່ນ້ອງເອີຍ ໄຫວຢູ່ບໍ່ຊ່ຳນີ້ ໄຫວບໍ່? ໄຫວຢູ່ເນາະ. ໄດ້ຢູ່ບໍ່ຊ່ຳນີ້ເນາະ? ໂດຍ. ກະຮັບຈ້າງກໍໄດ້. ມັນກະໂອເຄຢູ່ຊ່ຳນີ້ເນາະ. ໂດຍ. ກະບໍ່ຖືວ່າໜັກໜາເຮົາປານໃດດອກຊ່ຳນີ້ ພີ່ນ້ອງເອີຍ. ອໍ ໂອ້ ອັນນີ້ຫຍັງຊະນ້ອງ ອັນນີ້ເພິ່ນເຮັດເຮືອນໃໝ່ບໍ່? ໂດຍ. ໂອ້ ເບິ່ງໆໆ ຫັ້ນພີ່ນ້ອງເອີຍເນາະ. ເອົ້າ ເອົ້າ ເພິ່ນຄືເຮັດເປັນສອງຫຼັງ? ເພິ່ນເຮັດແບບໃດນີ້? ກໍເຮັດແບບ ແບບຫ້ອງເຊົ່າບໍ່ຈັກອັນນີ້ພີ່ນ້ອງເອີຍ ເນາະ. ບໍ່ຮູ້ລະ. ໂອ້ ເຮືອນໃກ້ເຮືອນອັນນັ້ນ ນ້ອງສອນເພິ່ນມີອັນນັ້ນເດີນີ້ພີ່ນ້ອງເອີຍເນາະ. ມີທຸລະກິດເດ້ນີ້ເນາະ ມີເປັນຫ້ອງເຊົ່າເດ້ນີ້ພີ່ນ້ອງເອີຍເນາະ. ໂດຍ. ເອົາເນາະ ຕູ້ພໍ່ເພິ່ນບໍ່ຢູ່ເນາະ ມື້ນີ້ໄປວຽກແລ້ວພີ່ນ້ອງ. ເປັນຈັ່ງໃດ ລາວແຂງແຮງຄືເກົ່າຢູ່ບໍ່? ໂດຍ ແຂງແຮງ. ບໍ່ໄດ້ກິນເຫຼົ້າເລີຍ ຊ່ວງນີ້ລາວພັກໆນະ. ໂອ້ ຄືແຕ່ກີ້ຫັ້ນກິນຕະຫຼອດ. ດຽວນີ້ບໍ່ຄ່ອຍກິນແລ້ວ. ໂດຍ. ໂອ້ຍເນາະ ລາວ ໂອ້ ລາວເປັນ ລາວກໍຫ່ວງສຸຂະພາບລາວຢູ່ເດ້ສະບາດນີ້ເນາະ. ເອົາ ດີແລ້ວ ຄັນລາວບໍ່ກິນເຫຼົ້າກິນຫຍັງກໍດີແລ້ວພີ່ນ້ອງເອີຍເນາະ. ທາງບ່າວຈັນກໍດີໃຈນຳເນາະ. ໂດຍ. ສະຫຼຸບແລ້ວບໍ່ແມ່ນເນາະ ເພິ່ນເວົ້ານີ້. ບໍ່ແມ່ນ. ໂອ້ ປ້າລຸງຕົວະ ຢາກໃຫ້ມາຫາເຈົ້າຊື່ໆ ຊັ້ນອັນນີ້ເນາະ. ໂອ້ຍ ຕາຍແລ້ວ ເຫັນບໍ່ຊຽງກໍວ່າ ໃຜຊິມັກວ່າຂີ້ຮ້າຍ ໃຜຊິເອົາເນາະ. ເນາະ ໂອ້ຍ ເຫັນປ້າລຸງເພິ່ນບອກວ່າ ໄປຢ້ຽມນ້ອງສອນແດ່ວ່າຊັ້ນເນາະ. ເຫັນວ່ານ້ອງເພິ່ນເອົາເມຍແລ້ວວ່າຊັ້ນ ກະເອົາເມຍມາເຮືອນວ່າຊັ້ນພີ່ນ້ອງເອີຍເນາະ. ກໍເລີຍວ່າ ຫ້ວຍ ມັນຍັງມາເບິ່ງໜ້າເບິ່ງຕາແລ້ວຂ້ອຍກໍໄດ້ເນາະ. ໜ້າກໍຂີ້ເລ່ຂີ້ເລ່ຢູ່ ເຈົ້າແມ່ນ. ໂອ້ຍ ບໍ່ແມ່ນ ບໍ່ແມ່ນເນາະຊັ້ນເນາະ. ໂດຍ. ຍັງຢູ່ເນາະ ຍັງໂສດຢູ່ເນາະ. ໂດຍ. ໂອ້ຍ ຄິດວ່າປີໃດສະບາດນີ້ຊິເອົານີ້ ງ່າຍຢູ່ບໍ່? ອ້າຍໄປທາງອື່ນແລ້ວເດ້ ອ້າຍບໍ່ໄດ້ມາເດ້. ໂດຍ. ເອົາ ຢູ່ແບບຊີ້ກໍສະບາຍໃຈເນາະນ້ອງເນາະ. ໂດຍ. ກໍບໍ່ມີ ມີແຕ່ພາລະໂຕຄ່າຟືນຄ່າໄຟ. ຫ້ວຍ ຖ້າເອົາເມຍນີ້ກໍໂຍ່ເນາະ. ໂດຍ. ຕ້ອງໄດ້ຫາເງິນໃຫ້ເຂົາໃຊ້ນຳເດ້ບາດ. ໂອ້ ພໍແຮງເລີຍ. ເຂົາກໍໄປເຮັດນຳແຫຼະ. ແຕ່ຕ້ອງເອົາເພິ່ນໄປເຮັດວຽກນຳແຫຼະເນາະ. ໂດຍ. ໄວ້ຊິໄປໃຫ້ມານອນໃຊ້ເງິນຊື່ໆເນາະ. ໂອ້ ຕາຍແລ້ວນັ້ນ ຈັກຊິມີເງິນ. ເອີຍເນາະ ໃຫ້ໂຊກໃຫ້ໝານເດີເນາະ. ໂດຍ. ໄດ້ເມຍກໍໃຫ້ໄດ້ເມຍຜູ້ຮູ້ ໄດ້ຊູ້ກໍໄດ້ຊູ້ຜູ້ງາມ ເພິ່ນວ່າ. ໂດຍ. ພີ່ນ້ອງເອີຍເນາະ. ຂີ້ຮ້າຍກໍຢ່ານະ ເຮົາເມຍເຮົານະ. ໃຫ້ມັນດຸເນາະ. ໂດຍ. ແຕ່ວ່າເຮັດອີ່ຫຍັງກໍບໍ່ໄດ້ອັນນັ້ນນີ້ໄດ້ເນາະ. ເປັນນີ້ໄດ້ຊັ້ນ ອັນວ່າເລື່ອງ ຖາມເລື່ອງນີ້ແລ້ວກັນບາດນີ້ ເລື່ອງເຄື່ອງຢູ່ຂອງກິນນຳເຮືອນນຳຊານເນາະ. ໂດຍ. ເຂົ້ານ້ຳ ເຂົ້າກໍຊື້ມື້ວານ ຊື້ເຂົ້າກິນ. ຊື້ເອົາ. ໂດຍ. ໂອ້ ຊື້ເປັນກະສອບໃຫຍ່ບໍ່? ໂດຍ. ຈັກແສນເພິ່ນຊື້ເຈົ້າ? 650,000. ກໍປະມານ 1000 ບາດເນາະ. ໂດຍ. ກະສອບໜຶ່ງ ພີ່ນ້ອງເອີຍ. ໂອ້ ບໍ່ມີເຂົ້າກິນ. ໂດຍ. ແຕ່ລະມື້ເນາະ. ບໍ່ເປັນຫຍັງເນາະ ຊື້ເອົາກໍຊ່ອຍ ກໍດີໃຈແລ້ວ. ພໍໄດ້ ເຮົາລ້ຽງພໍ່ຜູ້ດຽວໜຶ່ງຊິບໍ່ໄດ້ບໍ່ເນາະ? ໂດຍ. ເປັນ ເຂົາຊິວ່າເຮົາແຮ່ງແຕກລະເອົາເມຍ ນີ້ຍັງບໍ່ໄດ້ເອົາເມຍ ລ້ຽງພໍ່ຜູ້ດຽວກໍບໍ່ໄດ້ ເນາະ. ໂອ້ ຍັງຫັ້ນບໍ່ມີ ແຕ່ກໍໃຫ້ໄດ້ແດ່ ເຂົ້າກິນບໍ່ໃຫ້ຂາດທ້ອງ ເນາະ. ຂໍບໍ່ໃຫ້ຂາດທ້ອງກໍພໍແລ້ວເນາະ. ໂດຍ. ເອີຍ ພີ່ນ້ອງເອີຍ ກໍລ້ຽງປາກທ້ອງໃຫ້ອີ່ມ ບໍ່ຕ້ອງເຮັດຫຍັງຫຼາຍເນາະ. ເອົາຊະ ພີ່ນ້ອງເອີຍເນາະ ເປັນຈັ່ງໃດຊະ ທັງອ້າຍທັງນຸ່ງຢູ່ໃນໝ່ອງເພິ່ນບຳບົງບຳບັດຢູ່ພຸ້ນເນາະ ເພິ່ນຕິດຕໍ່ໂທຫາເຈົ້າຢູ່ບໍ່ຊ່ວງນີ້? ໂດຍ ຕິດຕໍ່ຢູ່ ໂອນໃຫ້ລາວເງິນ 400,000 500,000. ອໍ ພໍໄດ້ຊື້ຫືດຊື້ຢາກິນ. ໂດຍ. ເນາະ. ໂດຍ. ເພາະວ່າຢູ່ໃນຫັ້ນມັນບໍ່ໄດ້ສະບາຍຄືທາງເຮົາໄດ໋ ພີ່ນ້ອງເອີຍ. ມັນອອກນອກແລ້ວ ດຽວນີ້ມັນອອກເຮັດວຽກ. ໂອ້ ເພິ່ນມີວຽກໃຫ້ເຮັດໄດ້ຢູ່ຫັ້ນ. ໂດຍ. ຄຳຜູ້ໃດມີວຽກໃຫ້ເຮັດນັ້ນ ຖືວ່າໃກ້ຊິນັ້ນໄດ້. ໂດຍ. ຄຳແບບນັ້ນນະ ວຽກອັນນ່າເຜົາດິນຈີ່. ໂດຍ. ເນາະ ເຫັນເພິ່ນເຮັດດິນຈີ່ກັບ ມີຢູ່ ເຫັນຢູ່. ໂອ້ ຄຳອອກມານອກແລ້ວສະບາຍ. ໂດຍ. ເນາະ ໄດ້ເຫັນອາກາດ ໄດ້ນັ້ນ ໂອ້ ເນາະ ອອກເຮັດວຽກ ດີບໍ່ດີກໍໄດ້ເງິນໃຊ້ນຳອີກເດ້. ໂດຍ. ເພິ່ນເອົາໃຫ້ໄດ້ມື້ລະ 40-50 ດີກວ່າເພິ່ນຢູ່ຊື່ໆ. ໂອ້ ດີໆໆ ຖືວ່າຂ່າວດີໆເດ້ນີ້ ພີ່ນ້ອງເອີຍ. ຖ້າເພິ່ນອອກເຮັດວຽກຢູ່ນອກນີ້ ຄືຄົນທີ່ເຊື່ອຟັງເພິ່ນແລ້ວ. ໂດຍ. ເພິ່ນໃກ້ຈະປ່ອຍແລ້ວວ່າຊັ້ນຊະ. ໂດຍ. ເອົາ ມັນກໍບອກວ່າ ໂອ້ຍ ມື້ໃດເຈົ້າຊິເອົາອອກຂ້ອຍ. ເພາະວ່າຍັງບໍ່ຮູ້ແຫຼະ ຂ້ອຍຍັງບໍ່ມີເງິນ ເພາະວ່າຂະໜາດດຽວນີ້ກໍຍັງຫາເງິນຊື້ເຂົ້າຊື້ນ້ຳຢູ່ເຮືອນກໍຍັງຊິບໍ່ລອດຢູ່. ເລີຍຂ້ອຍໂອນໃຫ້ມັນ 500,000 400,000 ມັນ ມີແຕ່ຄຳລາວໂທມາກໍໃຫ້ກຳລັງໃຈລາວແດ່ເດີ. ໂດຍ. ມີແຕ່ວ່າ ໂອ້ຍ ອ້າຍເອີຍ ອົດເອົາອີກຈັກໜ່ອຍ ຢູ່ພີ້ກໍລູກເຕົ້າກໍເບິ່ງແຍງໃຫ້ຢູ່. ໂດຍ. ເນາະ ມີແຕ່ບອກປະມານນັ້ນ ໃຫ້ກຳລັງໃຈກັນເດີ. ໂດຍ. ເນາະ ເອົ້າ ມື້ນີ້ກໍອ້າຍມາກໍບໍ່ໄດ້ເອົາມາມືເປົ່າ ພີ່ນ້ອງເອີຍເນາະ. ມີສິ່ງຂອງຈາກແມ່ນາງ ແຕ່ວ່າເພິ່ນຕິດຕໍ່ໂທຫາເຈົ້າຢູ່ບໍ່? ແມ່ນບໍ່ພີ່ນ້ອງ? ແມ່ນບໍ່? ບໍ່ແມ່ນເນາະ. ໂດຍ. ຊິມຕົວນັ້ນເສຍ. ໂອ້ ແມ່ນາງຈາກຝັ່ງໄທເນາະ ເພິ່ນໄດ້ຝາກເຄື່ອງຢູ່ຂອງກິນນີ້ແຫຼະມາໃຫ້ມື້ນີ້ເນາະ. ໂດຍ. ໄປ ມາເອົານຳກັນພີ່ນ້ອງເອີຍເນາະ. ໂອ້ຍ ຊ່ອຍເຫື່ອຊ່ອຍແຮງນ້ອງເພິ່ນອີກຮອບໜຶ່ງກ່ອນ ເອົາມາປະຢູ່ອັນຕຽງຫັ້ນກ່ອນນ້ອງເອີຍ. ໂດຍ. ອ່ະ ພີ່ນ້ອງເອີຍເນາະ ກະໂອເຄ ນີ້ແຫຼະ ມື້ນີ້ທາງແມ່ເພິ່ນໃຫ້ບ່າວຈັນຊື້ເຂົ້າ ພີ່ນ້ອງເອີຍເນາະ. ໂອ້ ຈຳເປັນເນາະນ້ອງເນາະ ເຂົ້າເນາະ. ເບິ່ງຢູ່ ເບິ່ງຢູ່ ເຈາະເບິ່ງຢູ່ ວ່າເຂົ້າງາມແລ້ວວ່າຊັ້ນ. ໂອ້ ງາມແລ້ວ. ໂອ້ ສ່ຳກັນ ສ່ຳກັນບໍ່ເຈົ້າກໍຊື້ນີ້? ໂດຍ. ໂອ້ ຂາວ ຂາວ ພີ່ນ້ອງເອີຍເນາະ. ສ່ຳກັບເຈົ້າຫັ້ນແຫຼະ ພີ່ນ້ອງເອີຍ. ໂດຍ. 1000 ບາດເນາະ ກະສອບໜຶ່ງ 650,000 ກໍຕີໄປ 1000 ບາດພໍດີ ພີ່ນ້ອງເອີຍ. ກໍມີຫຍັງແດ່ເບິ່ງ ໂອ້ ໄຂ່ ມີ ແລ້ວກະປາປ໋ອງ ແປ້ງນົວ ນ້ຳມັນພືດ ເກືອ ແລ້ວກະ ໂອ້ ຕົວນີ້ແຫຼະ ນີ້ສຳຄັນເດ້ຕົວນີ້ ແຟັບເນາະ ແລ້ວກະອາຕຽວ ເຜັດ ພີ່ນ້ອງເອີຍເນາະ. ໄປ ເອົາຫິ້ວອັນໂຕເບົາເຂົ້າໄປຫ້ອງກ່ອນເນາະ. ໂດຍ ໂດຍ. ເນາະ ມາ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໄປ ນີ້ນ້ຳເຫັນວ່າເຈົ້າບໍ່ມີໃນອັນນັ້ນເນາະ. ເພິ່ນໄດ້ອາຫານການກິນເດີມື້ນີ້ ພີ່ນ້ອງເອີຍເນາະ. ນີ້ເປັນພາບເຮືອນຊານຂອງນ້ອງສອນລາມ ພີ່ນ້ອງເນາະ ກະເປັນການຊ່ວຍເຫຼືອນ້ອງເພິ່ນອີກຄັ້ງໜຶ່ງເນາະ. ມາແບກເອົາເຂົ້າເຈົ້າ. ໂອ້ ວິວທິວທັດກະ ເຮືອນເພິ່ນນີ້ສີບໍ່ໄດ້ລາໄດ້ລົງຄືເກົ່າເລີຍ ພີ່ນ້ອງເອີຍເນາະ ດຳອຸ້ມຕຸ້ມ. ໂອ້ ຄັກເລີຍ. ໂອ້ ໂທ້ ໜັກຄືກັນ ເນາະ. ນ້ອງເພິ່ນກະສີຊີດໆລົງໃນຊ່ວງນີ້ ພີ່ນ້ອງເອີຍ ເພາະວ່າວຽກຫຼາຍເນາະ. ບໍ່ຕິລາວແຫຼະ. ໂອເຄເນາະ. ນີ້ພີ່ນ້ອງເອີຍ ນີ້ເນາະ ແລ້ວກະອັນນີ້ອັນໃຫ້ນ້ອງອັນວ່າເອົານີ້ຢູ່ນ້ອງ. ໂອ້ຍ ພີ່ນ້ອງເອີຍເນາະ ຂາຕັ້ງກ້ອງກະໄດ້ ຂໍໂທດຂໍອະໄພເດີເນາະ ພາບມັນໝຸນໆເດ້. ອັນນີ້ອັນອ້າຍຊື້ອັນເຄື່ອງດື່ມມາໃຫ້ ສະປາຍ ອັນບໍ່ແມ່ນ ສະປອນເຊີກັບອັນນີ້ ພີ່ນ້ອງເອີຍເນາະ. ອ່ະ ນ້ອງເອົາມາໃສ່ຕູ້ເຢັນຢູ່. ໂດຍ. ໂອ້ຍ ເຫັນຕູ້ເຢັນມັນວ່າງໂພດເນາະ. ແຊ່ນ້ຳເຢັນ. ໂອ້ ໄດ້ອັນແຊ່ແຕ່ນ້ຳເຢັນນີ້ກິນ. ໂດຍ. ພໍໄດ້ມາແຕ່ເຮັດວຽກ ພໍໄດ້ຊື່ນໃຈແດ່ເນາະ. ໂດຍ. ກັບເອົາໄປຢູ່ສວນເດ້. ລ້ຽງໃຫ້ມັນງາມແດ່. ໂອ້ຍ ບໍ່ເອົາ ບໍ່ໃສ່ຂ້າງໃນໃຫ້ມັນແຂງ. ທາງໃດ? ເອົາໃສ່ນີ້ຕິເນາະ. ຢ້ານມັນບໍ່ເຢັນບໍ່? ໂດຍ ລ້ຽງມັນຈັ່ງງາມບໍ່ເນາະ. ໂອ້ຍ ເຮັດໃຫ້ມັນງາມກວ່າ ມັນຜູ້ສາວຈັ່ງມັກເວົ້າເນາະ. ໂດຍ. ຄັນເຂົາມັກ ຄືເຂົາມັກຢູ່ແລ້ວເວີຍ. ໂອ້ ບໍ່ຕ້ອງງາມກໍມັກເນາະ. ໂດຍ. ລ້ຽງໄປພຸ້ນແຫຼະ. ໂອເຄ ເບິ່ງ ເອົານີ້ອອກກ່ອນ. ໂອ້ ເນາະ ສີສັນ ມີສີສັນຂຶ້ນແດ່ ຕູ້ເຢັນເພິ່ນກໍໄດ້. ບໍ່ມີຄົນມາເຕີມໃຫ້ບໍ່ນີ້ເນາະ ພີ່ນ້ອງເນາະ. ແສກຜູ້ສາວນີ້ມາເຕີມໃຫ້ລາວແດ່. ນ້ອງສອນຄົນຂະຫຍັນ ພີ່ນ້ອງເອີຍເນາະ. ເປັນອັນສະປອນເຊີກັບນ້ຳໝາກພ້າວ ພໍໄດ້ໃຫ້ເຈົ້າອັນດື່ມເວລາເຮັດເມື່ອຍຈາກວຽກຈາກງານມາເດີ. ໂດຍ. ເນາະ ພໍໄດ້ເພີ່ມທົດແທນເຫື່ອເນາະ. ໂດຍ. ນີ້ພີ່ນ້ອງ ໂອເຄເນາະ. ໂອ້ ມີສີສັນຂຶ້ນມາແດ່ໜ້ອຍໜຶ່ງບາດນີ້ເນາະ. ໃສ່ເບິ່ງ ເວົ້າຖ່າຍຮູບກ່ອນເນາະ. ໂອ້ ໄປເນາະ ອັດກຶບໄວ້ ບໍ່ຢາກແຮງປານໃດເນາະ ຂອງເຈົ້າເນາະ. ເຮົາເປີດຄ່ອຍເດ້. ມັນບໍ່ມີແນວແຊ່ເນາະ. ໂດຍ. ເປີດແຮງກໍບໍ່ມີແນວແຊ່. ກັບໄຂ່ນີ້ ໄຂ່ກໍເອົາເຂົ້າໄວ້ ອັນນີ້ກໍໄດ້ບັດນີ້. ໂດຍ. ບັດແລ້ວເຈົ້າຈັ່ງເອົາໄວ້ເອງເຈົ້າກໍໄດ້. ໂດຍ. ນີ້ໆ ເນາະ ລ້ຽງໄວ້ນີ້ ໄຂ່. ໂດຍ. ໂອ້ ເອົາອອກມາລ້ຽງເບິ່ງຢູ່ຊັ້ນ. ມັນຈຶ່ງເພີ່ມຄວາມສວຍງາມເຂົ້ານີ້ເນາະ. ເພາະວ່າເຮົາປະຂ້າງນອກນີ້ຢ້ານມັນເນົ່າເດ້ ໄຂ່ນີ້. ໂດຍ. ເພາະວ່າໄຂ່ມັນອາກາດມັນຮ້ອນ ອາກາດຮ້ອນນີ້ມັນເນົ່າໄວ ເຫັນບໍ່? ຕົວນີ້ກໍຍັງຢາກແຕກເລີຍຫັ້ນເນາະ. ມັນຢາກແຕກ. ນີ້ ອັນນີ້ເປັນຊ່ອງສຳລັບເພິ່ນໃຫ້ໃສ່ອັນນັ້ນເນາະ ໃສ່ໄຂ່. ໄຂ່ແຕະໜຶ່ງ ພີ່ນ້ອງເອີຍ. ໂອ້ ມັນກໍຄືເປີດອອກມາແບບນີ້ວະ. ໂດຍ. ຜູ້ສາວກໍຢາກມາຫຼິ້ນນຳຢູ່ດອກວ່າເນາະ. ອັນນີ້ ໂດຍ ເປີດຕູ້ເຢັນມາ ເພາະວ່າຈ່າງປ່າງຢູ່ ເອີຍ ເພິ່ນກໍບໍ່ຢາກມາແລ້ວເນາະ. ໂອ້ຍ ໝໍນີ້ ຕາຍເນາະ. ຍົວະຜູ້ສາວບໍ່ເປັນແລ້ວ ໂອ້ ຕາຍເນາະ. ໂອເຄເນາະ ເກັບໄວ້ ໄວ້ອັນທອດກິນ ໄອ້ນ້ອງເດີ. ໂດຍ. ແລງມາ ຕູ້ພໍ່ມາເປີດຕູ້ເຢັນນີ້ກໍ ໂອ້ ດີໃຈແລ້ວນີ້ ພີ່ນ້ອງເອີຍເນາະ. ໂດຍ. ມີເຄື່ອງດື່ມ ມີອາຫານ ເພີ່ມສີສັນໃຫ້ນ້ອງເພິ່ນອີກແດ່ ເພາະວ່ານ້ອງເພິ່ນກໍຫາໄດ້ເຊົ້າກໍກິນແລງ ພີ່ນ້ອງເອີຍເນາະ. ມັນກໍເລີຍບໍ່ຄ່ອຍ ຊ່ວງນີ້ກິນ ເຂົ້າບໍ່ແຊບນະ ເພິ່ນມື້ໜຶ່ງໄດ້ແຕ່ຄາບໜຶ່ງ ແຕ່ກາງຄືນ. ໂອ້ ປະມານ 7 ໂມງແລງເພິ່ນຈຶ່ງໄດ້ກິນເຂົ້າເທື່ອໜຶ່ງ. ໂອ້ ມື້ໜຶ່ງ ເປັນນີ້ເດ້ ມັນກິນເຂົ້າບໍ່ແຊບຊ່ວງນີ້. ໂດຍ. ອະໄລ ເປັນຫຍັງເນາະ ມັນບໍ່ມີອາຫານບໍ່? ບໍ່ມີອາຫານ. ບໍ່ມີອາຫານມັນກໍບໍ່ແຊບແລ້ວເນາະ. ບໍ່ ແບບກິນສົ້ມໝາກເດື່ອເດ້. ກໍຫາກ້ານງູກາງຄືນເດ້. ໂອ້ ໄປຫາກ້ານ. ໂດຍ ນີ້ປານີ້ ປາ. ໂອ້ ໄປໃສ່ນັ້ນ ໄປໃສ່ເບັດໃສ່ມອງ. ໂດຍ. ນີ້ໄດ້ໄວ້ທາງລຸ່ມນີ້ກໍໄດ້ເນາະ. ໂອເຄ. ກໍເລີຍເຈົ້າແນວໃດແນວໃດ. ເອົາ ພີ່ນ້ອງເອີຍ ເຮົາກິນເຂົ້າເປັນເວລາເວລາໄດ້ເນາະ ບໍ່ອັນນັ້ນໄດ້ເປັນກະພົງກະເພາະ. ມັນແດດແຮງເດ້ຊ່ວງນີ້ເດ້ ເນາະ. ໂດຍ. ເອົາໃສ່ໃຫ້ເບິດ ເບິດແລ້ວບໍ່? ມື້ໜຶ່ງໄດ້ແຕ່ສອງຄາບກິນ. ເພີ່ມໄຂ່ເພີ່ມນັ້ນໃຫ້ນ້ອງເພິ່ນມື້ນີ້. ເອົາໃຫ້ເບິດ ເອົາໃຫ້ເບິດ. ໂອ້ ຫຼາຍເນາະ ແຕະໜຶ່ງນີ້ເນາະ. ໂດຍ. ໂອ້ ເຕັມເບິດເລີຍ ຕູ້ເຢັນແໜ້ນແອັບ. ໂອ້ ຄັກແລ້ວນີ້ພີ່ນ້ອງເອີຍເນາະ. ທອດເອົາໄຂ່ແລງ ຂົ້ວເອົາ ຈືນເອົາ. ເອົາ ຍັງໜ່ວຍໜຶ່ງ. ໂອເຄເນາະ ເອົາ ບາດນີ້ຮຽບຮ້ອຍພີ່ນ້ອງເອີຍ ປິດໄວ້ບາດນີ້ເດີເນາະ. ໂອ້ ສີສັນງາມຕາບາດນີ້ ເບິ່ງເນາະ. ມັນກໍຄືແລ້ວວ່າແບບນີ້ເວາະ. ເຕັມແຕ່ໄຂ່ຕູ້ເຢັນ ລຸກເນາະ. ເນາະ ເອົາ ພີ່ນ້ອງເອີຍ ນີ້ ນີ້ແຫຼະເນາະ. ແລ້ວກະປອງປາ ແປ້ງນົວ ພີ່ນ້ອງເອີຍເນາະ ເຂົ້ານັ້ນແຫຼະເນາະ. ເອົາ ນັ່ງລົງນ້ອງເອີຍ. ເນາະ ເບິ່ງ ກັບຍັງເຫຼືອເງິນຢູ່ 200,000 ບາດ ເອີຍ 200,000 ກີບເນາະ. ດຽວຈັກຊື້ເຂົ້າຊື້ຂອງໃຫ້ເຈົ້າ ແລ້ວກະທາງບ່າວຈັນຊິມອບໃຫ້ເຈົ້າເລີຍເດີເນາະ ເອົາໄວ້ຊື້ນ້ຳມັນໄປວຽກໄປງານເນາະ. ມີປ້າລຸງຫຼາຍຄົນຢູ່ຄອມເມັນມາວ່າ ນ້ອງສອນຄືບໍ່ໄປເປັນວິນມໍເຕີໄຊຄືນ້ອງເຈືອງເພິ່ນວ່າຊັ້ນເນາະ ໄປຮັບຄົນສົ່ງຄົນນີ້ນະ ມັນບໍ່ພໍໄດ້ບໍ່? ບາງເທື່ອແບບຄົນຫຼາຍໂພດແລ້ວເປັນວິນນະ. ອໍ ດຽວນີ້ເຈືອງກໍບໍ່ໄດ້ໄປແລ້ວ. ອໍ ຄົນຮອດສີ່ຫ້າຄົນເດ້ ກໍວິນໜ້ອຍດຽວ ເນາະ. ມັນນັ່ງເບິດມື້ບໍ່ມີລູກຄ້າເນາະ. ຂ້ອຍໄປແລ້ວສາມເທື່ອ ບໍ່ໄດ້ ໝົດມື້ ໝົດມື້ຢູ່. ໂອ້ຍ ຢ່າແລ້ວວ່າ ເລີຍໄປນຳວຽກ ຂາຍນັ້ນຂາຍນີ້ ເຊື່ອມດຽວນີ້ກໍບໍ່ໄດ້ໄປແລ້ວ. ມັນບໍ່ມີຄົນເອີ້ນໃຊ້ເນາະ ກັບບໍ່ມີຄົນແນ່ ກັບຄົນມັນກໍຫຼາຍແລ້ວຢູ່ຫັ້ນກໍໄດ້ ໂດຍ ເນາະ ກໍເລີຍ ເຫັນຢູ່ ອ້າຍກໍເຫັນຢູ່ວ່າມັນ ໂອ້ ຫຼາຍຄົນຢູ່ຫັ້ນເນາະ ປະມານສີ່ຫ້າຄັນພຸ້ນ. ໂດຍ. ດຽວນີ້ມັນກໍເລີຍຍາດລູກຄ້າກັນຢູ່ເນາະ. ໂດຍ ບໍ່ຍາກນະ. ເອົາ ຫາແນວເຮັດແນວອື່ນເອົາຊະພີ່ນ້ອງເອີຍເນາະ. ກະເຂົ້າຂອງທັງເບິດທັງມວນເນາະ ພ້ອມກັບເງິນ 200,000 ກີບນີ້ ເອົາ ມອບໃຫ້ເຈົ້າເດີນ້ອງເດີ. ໂດຍ. ເກັບໄວ້ ເກັບໄວ້ເນາະ. ເນາະ ໂອເຄ ເປັນເຂົ້າຂອງເງິນຄຳຈາກທາງແມ່ນາງເດີ ຊື່ເພິ່ນເນາະ. ໂດຍ. ເພິ່ນຢູ່ຝັ່ງໄທ ເພິ່ນເຫັນຄລິບເຈົ້ານຳບ່າວຊຽງເພິ່ນວ່າຊັ້ນເນາະ ສູ້ຊີວິດ ໂອ້ຍ ວ່າຊັ້ນ ນ້ອງເພິ່ນໄດ້ເມຍແລ້ວບໍ່ ວ່າຊັ້ນນະ ໄປຢ້ຽມນ້ອງເພິ່ນແດ່ ວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາໃຫ້ ໃຫ້ຊື້ເຂົ້າຊື້ແນວຢູ່ຂອງກິນນີ້ແຫຼະເນາະ ມາເພີ່ມສີສັນໃຫ້ນ້ອງເພິ່ນແດ່ມື້ນີ້ເນາະ. ໂດຍ. ກະ ເອົ້າ ຂອບພະຄຸນທາງແມ່ເພິ່ນແດ່ເນາະ. ໂດຍ ຂໍຂອບໃຈເດີທາງແມ່ ແມ່ນາງເນາະ. ໂດຍ ທາງແມ່ນາງເພິ່ນຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ທາງແມ່ນາງເພິ່ນ ຂໍໃຫ້ໄປໃສມາໃສຕະຫຼອດປອດໄພເດີ ສາທຸ. ໂດຍເນາະ. ຂອບໃຈທາງບ່າວຈັນ. ໂອ້ຍເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີທາງບ່າວຈັນ. ໂດຍ. ຂໍໃຫ້ໄປເຮັດວຽກຫຍັງ ຂໍໃຫ້ລາບໃຫ້ລື່ນເດີ. ໂອ້ ສາທຸ ສາທຸເນາະ. ໂອ້ ໂອເຄ ພີ່ນ້ອງເນາະ ທາງເຈົ້າກໍຄືກັນເດີນ້ອງເດີ. ໂດຍ. ເນາະ ສູ້ໆແຫຼະພີ່ນ້ອງ. ໂອ້ຍ ໂອ້ຍ ເຈົ້າສາມເທື່ອໄດ້ເດ້ນີ້. ໂອ້ ຕາຍພີ່ນ້ອງເອີຍ. ຮ້ອນເນາະ. ຮ້ອນ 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 ຮ້ອນ. ເອົາ ເກັບໄວ້ເດີເງິນເດີ. ໂດຍ. ນ້ອງເດີ. ບອກພໍ່ແດ່ມື້ແລງວ່າບ່າວຈັນເອົາມາເດີ. ໂດຍ. ເນາະ. ໂດຍ. ຝາກຄວາມຄິດຮອດຫາລາວແດ່ພີ່ນ້ອງເອີຍ. ໂອເຄ ທາງອ້າຍໄປທາງອື່ນຕໍ່ກ່ອນ. ໂດຍ. ພໍ້ກັນໂອກາດໜ້າແລ້ວກັນ. ໂດຍ. ໄປບໍ່ ໄປດິນສາວ ນ້ອງ ອັນນັ້ນ ນ້ອງປັອບ ນ້ອງອັນນັ້ນພຸ້ນ ໄປບໍ່? ຂີ້ຮ້າຍ ຖ້າເອົາເນາະ ມັນບໍ່ຜ່ານ. ໂອ້ຍ ມີແຕ່ວ່າບໍ່ຜ່ານນັ້ນເລີຍເນາະ. ບໍ່ຜ່ານເນາະ. ໂອ້ ນ້ອງປັອບກໍເລີຍ ນ້ອງເພິ່ນກໍຍັງໂສດເດ້ ນ້ອງປັອບ. ຮູ້ບໍ່ ຮູ້ວ່າ ຮູ້ລາວຢູ່ບໍ່? ພໍຮູ້ຢູ່ເນາະ. ຮູ້ຢູ່ບໍ່ນ້ອງເພິ່ນ ນ້ອງປັອບ? ບໍ່ຮູ້ ບໍ່ເຄີຍປະ. ເອ ລາວວ່າລາວເປັນໝູ່ກັນກັບນ້ອງອັນນີ້ ນ້ອງອ້ອຍຫວາ? ນ້ອງອ້ອຍ. ເອີ ນ້ອງອ້ອຍຢູ່ເທິງ ເຮືອນລາວຢູ່ເທິງແມ່ນບໍ່? ນ້ອງອ້ອຍວ່າຊື່ລາວ. ຈັກລະ ຢ້ານແມ່ນ. ເອີ ໝູ່ລາວ ກໍເພິ່ນເຄີຍໄປກິນ. ຂ້ອຍບໍ່ຮູ້ນະ ຂ້ອຍບໍ່ໄດ້ຄົ້ນຫາເຂົາ. ໂອ້ ແລ້ວກັນຍັງພໍແລ້ວ ຈຶ່ງບໍ່ໄດ້ລູກໄດ້ເມຍນຳເພິ່ນ. ໂອ້ຍ ເນາະ. ເອົາ ໂອເຄຊະນ້ອງເນາະ. ໂດຍ. ຂໍໂຕກ່ອນເນາະ. ຂອບພະຄຸນແມ່ນາງເດີ ມື້ນີ້ພີ່ນ້ອງເອີຍ ມອບເຂົ້າ ແລ້ວກະເຄື່ອງຢູ່ຂອງກິນໃຫ້ນ້ອງສອນເພິ່ນເນາະ. ກະຖືວ່າ ໂອ້ ກຸ້ມໄດ້ຊ່ອຍນ້ອງເພິ່ນໄປອີກເປັນເດືອນພຸ້ນແຫຼະ ພີ່ນ້ອງເອີຍເນາະ. ກະເອົາ ກະທານເຂົ້າໄດ້ເປັນພະຍາ ທານປາໃຫ້ໄດ້ເປັນພະເຈົ້າເດີແມ່ເດີເນາະ. ທານເຂົ້າຂອງກິນ ກະຂໍໃຫ້ມີແຕ່ຄວາມຮົ່ມເຢັນໃນກາຍ ສະບາຍໃນໃຈເນາະ. ປາດຖະໜາສິ່ງໃດ ຄິດສິ່ງໃດ ກະຂໍໃຫ້ສົມໃຈເດີແມ່ເດີເນາະ. ກະມື້ນີ້ທາງບ່າວຈັນເອົາມາໃຫ້ນ້ອງສອນເພິ່ນແລ້ວ ພີ່ນ້ອງເອີຍເນາະ. ຂອບພະຄຸນແມ່ຫຼາຍໆ. ເອົາ ພົບກັນໃໝ່ອີກຄລິບໜ້າ. ຄລິບນີ້ສຳບາຍດີ.